ສະບາຍດີທຸກຄົນເນາະ, ດຽວຄລິບວິດີໂອນີ້ດຽວວ່າຈະມາແຈກຈຸດເຂົ້າອໍເດີເທຣດຕາມວອລຸ່ມ MACD ເດີເນາະ. ຂ້ອຍເຫັນເຂົາເຈົ້າຄອມເມັນຫຼາຍຢູ່ໃນຊ່ອງຂອງຂ້ອຍ ແລ້ວກະຢູ່ໃນ WhatsApp ເຂົາເຈົ້າກໍທັກມາຫາຂ້ອຍຫຼາຍທຸກຄົນ, ແລ້ວກະໃນ Messenger ໄປນຳເນາະ, ໃນ Facebook ກະເຕັມທຸກຄົນເນາະ. ດຽວຂ້ອຍຈະມາແຈກຈຸດເຂົ້າອໍເດີທີ່ວ່າມັນມີອັດຕາການຊະນະຄ່ອນຂ້າງວ່າ 90% ຫາ 95% ເດີທຸກຄົນເດີ. ໃຫ້ທຸກຄົນເບິ່ງຄລິບວິດີໂອນີ້ໃຫ້ຈົບເນາະ, ແລ້ວທຸກຄົນເອົາຈຸດເຂົ້າອໍເດີຕາມວອລຸ່ມ MACD ຂອງຂ້ອຍນີ້ໄປປັບໃຊ້, ສາມາດສ້າງເງິນລ້ານໃຫ້ກັບທຸກຄົນໄດ້ແທ້ເນາະ. ຄືກັບຂ້ອຍຈະມາເທຣດໃນຄລິບວິດີໂອນີ້ໃຫ້ທຸກຄົນເບິ່ງ ແລະກະໃຫ້ທຸກຄົນເບິ່ງເປັນກໍລະນີສຶກສາໄປນຳກັນເດີເນາະ. ຂ້ອຍຈະມາອອກປະມານຢູ່ສອງອໍເດີເດີ. ຂ້ອຍຈະ all in ຈາກງົບ 100 ທຸກຄົນເດີ. all in ສອງອໍເດີເທົ່ານັ້ນເນາະ. ສຳລັບຄລິບວິດີໂອນີ້ຢ້ຳເດີທຸກຄົນເດີ, ບໍ່ໄດ້ເປັນການຊັກຊວນໃຜເຂົ້າມາລົງທຶນເນາະ. ໃຜທີ່ວ່າມັກຮັກທາງດ້ານການເທຣດ ຫຼືວ່າບໍ່ຮູ້ຊິສຶກສານຳໃຜ, ບໍ່ຮູ້ຊິທັກປຶກສານຳໃຜ, ກໍສາມາດທັກມາປຶກສາຂ້ອຍໄດ້ເນາະ. ຂ້ອຍຍິນດີແບ່ງປັນຄວາມຮູ້ໃຫ້ເນາະ ສຳລັບການເທຣດເດີເນາະ. ດຽວມາເບິ່ງໄປນຳກັນທຸກຄົນ, ເປັນຈຸດໃດທີ່ວ່າຂ້ອຍມັກທີ່ສຸດໃນການອອກອໍເດີ ທີ່ວ່າມັນມີອັດຕາການຊະນະ 90 ຫາ 95% ເນາະ. ດຽວມາເບິ່ງທຸກຄົນເນາະ ເປັນຈຸດໃດນະ. ໂອເຄທຸກຄົນເນາະ, ປັດຈຸບັນນີ້ຂ້ອຍກະມາຢູ່ທີ່ກະດານເທຣດ BX Trade ເນາະ. ດຽວຂ້ອຍຈະມາແຈກຈຸດເຂົ້າອໍເດີເທຣດຕາມວອລຸ່ມໃຫ້ທຸກຄົນເບິ່ງເປັນກໍລະນີສຶກສາ, ແລ້ວໃຫ້ທຸກຄົນນີ້ເອົາຈຸດໆທີ່ຂ້ອຍສ້າງກຳໄລໃນຈຸດນີ້ ໃຫ້ທຸກຄົນເອົາໄປປັບໃຊ້ເບິ່ງເດີເນາະ. ກໍຄືຈຸດທີ່ວ່າຂ້ອຍຈະມາແຈກທີ່ວ່າມັນມີອັດຕາການຊະນະຄ່ອນຂ້າງວ່າ 90 ຫາ 95% ເນາະ, ກໍຄືຈຸດທີ່ວ່າທຸກຄົນສັງເກດເບິ່ງເນາະ, ເຫັນບໍ່? ຖ້າວ່າວອລຸ່ມແທ່ງຕົວທີສອງໃຫຍ່ກວ່າແທ່ງຕົວທີໜຶ່ງ ໃຫ້ເຮົາຕາມຂາຍລົງມາເນາະ ທຸກຄົນເດີ. ຫຼືວ່າໃນຊ່ວງທີ່ວ່າມັນເປັນເທຣນຂາຂຶ້ນຄືກັນເນາະ, ວອລຸ່ມຕົວທີສອງໃຫຍ່ກວ່າແທ່ງຕົວທີໜຶ່ງ ເປັນອໍເດີທີ່ວ່າເຮົາກຳລັງວິເຄາະ ໃຫ້ເຮົານີ້ຕາມຊື້ຂຶ້ນໄປ. ເບິ່ງອໍເດີນີ້ຂ້ອຍຈະຕາມຊື້ເບິ່ງເດີ. ຈຸດນີ້ກໍເປັນຈຸດທີ່ວ່າຂ້ອຍໝັ້ນໃຈຄືກັນເດີທຸກຄົນເດີເນາະ, ເພາະວ່າມັນເປັນສີຂາວທຸກຄົນ, ມັນບົ່ງບອກວ່າມັນຈະກັບໂຕເດີ. ວອລຸ່ມໂຕສີຂາວນ້ອຍກວ່າແທ່ງກ່ອນໜ້າທຸກຄົນເດີ, ເຫັນບໍ່? ມັນເລີ່ມນ້ອຍ ເລີ່ມນ້ອຍ ເຫັນບໍ່? ສະແດງວ່າໃນຈຸດນີ້ມັນເປັນຈຸດທີ່ວ່າມັນບົ່ງບອກວ່າມັນຈະກັບໂຕແລ້ວ. ສະນັ້ນໃຫ້ເຮົາຕາມຊື້ຂຶ້ນໄປເດີ. ເຫັນບໍ່? ຄືກັບເປັນສີຂາວໃນຊ່ວງນີ້ຄືກັນ, ເຫັນບໍ່? ມັນບົ່ງບອກວ່າມັນຈະກັບໂຕເປັນແນວໂນ້ມເທຣນຂາລົງ. ຊ່ວງນີ້ບົ່ງບອກວ່າມັນຈະກັບໂຕເປັນແນວໂນ້ມເທຣນຂາຂຶ້ນຄືນເດີ. ອໍເດີນີ້ວິນໄປທຸກຄົນ, ເຫັນບໍ່? ສວຍ. ມາ ຈະມາອອກອີກໜຶ່ງອໍເດີເນາະ ທຸກຄົນເດີ. ເຫັນບໍ່? ມັນຕ້ອງເປັນວອລຸ່ມທີ່ວ່າມັນກືນກິນເດ້ທຸກຄົນເດີ. ມາເບິ່ງອໍເດີນີ້ທຸກຄົນເດີ. ອໍເດີນີ້ກໍເປັນສີຂາວເນາະ. ໃນຈຸດນີ້ມັນບໍ່ຄ່ອຍເວີກປານໃດເນາະ. ດຽວຂ້ອຍຈະມາລອງ ໂອເຄ ຊື້ອີກເດີທຸກຄົນເດີ. ຂ້ອຍຈະມາແຖມເລີຍໄມ້ທີ່ຂ້ອຍ all in ນີ້ເດີທຸກຄົນເດີ. ຈະບໍ່ all in ເລີຍທຸກຄົນເນາະ ຈົນກວ່າທີ່ວ່າເຈີອໍເດີທີ່ວ່າມັນຄ່ອນຂ້າງວ່າໝັ້ນໃຈສຸດເນາະ. ຈຸດນີ້ກໍໝັ້ນໃຈຄືກັນເດີ, ໝັ້ນໃຈຈຸດນີ້ປະມານຢູ່ 80% ເດີ ວອລຸ່ມສີຂາວນີ້ເນາະ. ຖ້າວ່າວອລຸ່ມເປັນສີຂາວນີ້ໝັ້ນໃຈ 80% ເນາະ, ຖ້າວ່າເປັນສີແດງນີ້ໝັ້ນໃຈ 95% ເລີຍ ທີ່ວ່າມັນຈະລົງມາ ຫຼືວ່າເປັນສີຂຽວເນາະ, ໝັ້ນໃຈ 95% ທີ່ວ່າມັນຈະຂຶ້ນໄປ. ອໍເດີນີ້ວິນໄປທຸກຄົນ, ເຫັນບໍ່? all in ມາສອງໄມ້ແລ້ວເນາະ. ທຸກຄົນສັງເກດເບິ່ງເນາະ, ຂ້ອຍວິນມາສອງໄມ້ແລ້ວເນາະ. ຄືປັດຈຸບັນນີ້ ເຫັນບໍ່ທຸກຄົນ? ການເຂົ້າອໍເດີນະ ເທຣດຕາມວອລຸ່ມເດີ ທຸກຄົນເດີ. ດຽວມາເບິ່ງອໍເດີນີ້ໄປນຳກັນທຸກຄົນ, ເຫັນບໍ່? ນີ້ ສັງເກດເບິ່ງເນາະ, ວອລຸ່ມສີແດງເນາະ ໃຫຍ່ກວ່າແທ່ງກ່ອນໜ້າທຸກຄົນ. ອໍເດີນີ້ຈະມາອອກອີກທຸກຄົນ, all in ເລີຍ. ອໍເດີນີ້ຂາຍທຸກຄົນ. ຈຸດນີ້ເປັນຈຸດທີ່ວ່າຂ້ອຍໝັ້ນໃຈ 95% ເດີ. ຈະໃດມັນກໍຕ້ອງປິດແດງມາໃຫ້ຂ້ອຍທຸກຄົນ, ເຫັນບໍ່? ເວົ້າບໍ່ທັນສຸດຄວາມສັ້ນລົງມາແລ້ວທຸກຄົນ, ເຫັນບໍ່? ວອລຸ່ມເປັນສີແດງເດີ, ໃຫຍ່ກວ່າແທ່ງກ່ອນໜ້າ, ຕາມຂາຍ. ຄືກັບວອລຸ່ມໂຕສີຂຽວນີ້ເນາະ, ໃຫຍ່ກວ່າແທ່ງກ່ອນໜ້າ, ຕາມຊື້ຂຶ້ນໄປ. ອໍເດີນີ້ທຸກຄົນ ປິດແດງໃຫ້ຂ້ອຍໄດ້ 95% ຕາມເທັກນິກຂອງຂ້ອຍ. ເຫັນບໍ່ທຸກຄົນ? ສວຍ. ເຫັນບໍ່? ວິນງາມໆ ເຫັນບໍ່ທຸກຄົນ? ນີ້ ປັດຈຸບັນນີ້ໄດ້ກຳໄລມາແລ້ວເນາະ, ກໍຄື 741 ຫຼຽນເນາະ. ທຸກຄົນເຫັນບໍ່? ຂ້ອຍ all in ມາສາມໄມ້ເດ້ທຸກຄົນເນາະ, ຂ້ອຍ all in ມາສາມໄມ້ຈາກງົບ 100 ເຫັນບໍ່? ນີ້ ເຫັນບໍ່? ນີ້ ມາ ດຽວມາເບິ່ງອໍເດີນີ້ໄປນຳກັນອີກເດີທຸກຄົນເດີເນາະ. ມາເບິ່ງອໍເດີນີ້ໄປນຳກັນອີກ, ຈະມາ all in ອີກທຸກຄົນເດີ. ນີ້ ຂາຍອີກທຸກຄົນ, ອໍເດີນີ້ຂາຍອີກເດີ, ຂາຍອີກທຸກຄົນ. ຍ້ອນຫຍັງຈຶ່ງວ່າກົດຂາຍ? ສັງເກດເບິ່ງເດີ, ວອລຸມທຸກຄົນ ສີແດງ ໂຕເຮົາກຳລັງວິເຄາະນີ້ເນາະ ໃຫຍ່ກວ່າແທ່ງກ່ອນໜ້າເນາະ ໃຫ້ເຮົານີ້ຕາມຂາຍລົງມາ ອໍເດີນີ້ ຈັ່ງໃດກໍຕ້ອງປິດເປັນແດງໃຫ້ຂ້ອຍ 100% ເລີຍ ໝັ້ນໃຈທຸກຄົນ ໃນອໍເດີນີ້ເດີ ໝັ້ນໃຈສຸດ ນີ້ອອກໄປທີ່ 700 ເນາະ ຖ້າວິນອໍເດີນີ້ກໍຈະໄດ້ກຳໄລຄ່ອນຂ້າງວ່າຫຼາຍເລີຍ ເຊື່ອໝັ້ນທຸກຄົນເນາະ ໃນຈຸດນີ້ ຈັ່ງໃດກໍປິດເປັນແດງໃຫ້ຂ້ອຍໄດ້ ໂອເຄ ສວຍ ເຫັນບໍ່ທຸກຄົນ ນີ້ເຫັນບໍ່ ກຳໄລມາ 1,445 ເນາະ ໃນການນຳໃຊ້ວອລຸມ MACD ເດີ ສຳລັບຂ້ອຍກໍຈະໄດ້ຢຸດເລີຍເດີທຸກຄົນເດີເນາະ ຄ່ອນຂ້າງວ່າກຳໄລຫຼາຍນີ້ 1,200 ທຸກຄົນ ນີ້ເຫັນບໍ່ all in 100 all in 300 all in 700 ເຫັນບໍ່ ກຳໄລມາຫຼາຍທຸກຄົນ ສະນັ້ນໃນເມື່ອທີ່ວ່າເຮົາໄດ້ກຳໄລແລ້ວ ຂ້ອຍຈະຢຸດເດີ ຂ້ອຍຈະບໍ່ໄປຕໍ່ ເຫັນບໍ່ ເມື່ອໃດວອລຸມ MACD ໃຫຍ່ກວ່າແທ່ງກ່ອນໜ້າ ຕາມຂາຍລົງມາເນາະ ເຫັນບໍ່ ມັນກໍຈະລົງລົງມາ ເຫັນບໍ່ທຸກຄົນ ເຫັນບໍ່ ນີ້ ຄືກັບຊ່ວງທີ່ມັນເປັນເທຣນຂາຂຶ້ນຄືກັນ ຫຼືວ່າເປັນສີຂຽວຄືກັນເດີ ວອລຸມ MACD ເປັນອໍເດີທີ່ວ່າເຮົາວິເຄາະເນາະ ໃຫຍ່ກວ່າແທ່ງກ່ອນໜ້າ ໃຫ້ເຮົາຕາມຊື້ຂຶ້ນໄປ ຊື້ ຊື້ຂຶ້ນໄປເນາະ ຈົນກວ່າມັນຈະເປັນສີຂາວ ແລ້ວເຮົາຈຶ່ງຕາມຂາຍເດີ ສຳລັບຄລິບວິດີໂອນີ້ກໍຈະປະມານນີ້ທຸກຄົນເນາະ.